ຄືນນີ້ລຸງເອີຍ ຈະວ່າແນວໃດ? ວ່າແນວ ຜ້າຫ້ອງ ຜ້າເຫຼື້ອມມາຕັດເອງ ມັນໃຜບໍ່ຮູ້ເປີດ ຈົນແຈ້ງ. ໂອ້ຍ ມັນກໍດັນລົງມາແລ້ວ ມັນກໍປົກກະຕິນັ້ນນະ. ບາດນີ້ຄົນເຊົາລະ ຄົນເຊົາລະແນມຕະຫຼອດເຮືອນແດງຫັ້ນວ່າ ໂອ້ ໄຟທາງເທິງຄືບໍ່ລຸກຊະ. ບາດນີ້ເຊົານີ້ແຫຼະວ່າ ພວກມາເຮັດເຮືອນວ່າ ເຂົ້າໄປເບິ່ງວ່າ ນີ້ຊຸມເຈົ້າບໍ່ໄດ້ເປີດນີ້ ມັນຕັນ ມັນດີດລົງ ຟ້າດັງແຮງ ມັນນີ້ນະ ມັນດີດລົງ. ໄປວ່າຢູ່ ໄປວ່າ ແມ່ ໄປວ່າເຈົ້າ ລາວກະຫາບໍ່ເປີດ ໄປວ່າເປີດບໍ່ໄດ້. ໂອ້ຍ ໃສ່ ເຄີຍໄດ້ຢູ່ ໄຟຟ້ານີ້ບໍ່ເຄີຍໄດ້ອັນ ເຊບຕີ້ ແນວກັນຊັອດ ແນວເຊບຕີ້ ເຂົາເອີ້ນເຊບຕີ້ ຄືຟ້າດັງ ອັນວ່າສຽງດັງອີ່ຫຍັງຊີ້ ແຕ່ວ່າສຽງຕູ້ສຽງຫຍັງນີ້ບໍ່ເປັນຫຍັງ ແຕ່ວ່າພວກຟ້າດັງ ພວກອັນນີ້ນີ້ ມັນຕັດຢູ່ແລ້ວ. ສົມມຸດວ່າເຮົາສຽບໄຟສຽບຫຍັງຊີ້ ມັນຊັອດ. ໄປພີ່ນ້ອງເອີຍ ທາງພໍ່ໄກ່ເພິ່ນຊວນມາກ້ານຂຽດວ່າຊັ້ນວ່າ ກັບອັນວ່າລາວອນ ນ້ອງແຕງກິ່ງ ແລະກະສາວຫຼ້າ ຫຼາຍຄົນຢູ່ ມາມື້ນີ້ ຈັກຊິເປັນໝູ່ຫຼືເປັນຈ່າບຸມື້ນີ້ພີ່ນ້ອງເອີຍເນາະ. ເບິ່ງຊົງແລ້ວ ຢ້ານບໍ່ຄືແຫຼະ ຫຼາຍກວ່າ. ເອົ້າເນາະພີ່ນ້ອງ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເອີຍ. ເປີດຄລິບມາພົບມາພໍ້ກັນມື້ນີ້ ໄຟແຕກສວດໆຢູ່ ມັນຊິໄດ້ຈັກໂຕບຸນີ້. ເອີຍ ສາວຫຼອກແຄນະ ຊວນມາກັບພໍ່ໄກ່ນະ ຊວນມານີ້. ໂອ້ຍ ມື້ນີ້ມັນບໍ່ອອກດອກ ມື້ນີ້ແລ້ວ. ເອົ້າ ສະບາຍດີເດີ ສະບາຍດີ. ສະບາຍດີ. ໂດຍ ໄດ້ຈັກໂຕບໍ່ນີ້? ໂອ້ຍ ບໍ່ໄດ້ຈັກໂຕຊ້ຳ. ຂ້ອຍວ່າແລ້ວນະ ວານນີ້ເພິ່ນລຽກວ່າມັນອອກຫຼາຍ ມື້ຄືນພຸ້ນມັນອອກຫຼາຍ. ແລ້ວ ມື້ນີ້ແລ້ວ ມື້ນີ້ນະ. ໂອ້ ຂຽດນ້ອຍມື້ຄືນນີ້ບໍ່ເວົ້າແລ້ວ ຢູ່ແຖວນີ້ນະ ມື້ຄືນນີ້ນະ ມັນຮ້ອງເມື່ອຍແລ້ວ. ໄດ້ບໍ່ ໄດ້ບໍ່? ອາກຸຍ ໂອ້ ທາງນີ້ແຮງຄັກ ທາງນີ້ມາທັງລູກສາວພ້ອມ ທາງນີ້ນະ. ໂດຍ ເອົາ ສະບາຍດີເດີ. ໄດ້ຫຼາຍບໍ່ ໄດ້ຫຼາຍບໍ່? ໃຊ້ເບິ່ງຫາ. ໄດ້ກໍສາມສີ່ໂຕ. ສາມສີ່ໂຕ ແລ້ວມື້ຄືນມັນຮ້ອງຫຼາຍບໍ່ຫຼາຍ ບໍ່ມາກ້ານມື້ຄືນນີ້ນະ. ມື້ຄືນນີ້ເວົ້າແລ້ວ ມື້ຄືນນີ້ຢູ່ນຳອັນວ່າໜ້າເຮືອນເຮົາ ມື້ຄືນນີ້ນະ ປາດໂທ້ ບໍ່ມີລະມື້ນີ້ ເບິດລະ. ແມ່ນຫຍັງ ຊິເຈົ້າຄຸຍກັນຫຍັງ? ໄປການຢູ່ເຮືອນດິ ໄປການເຮົາສັກວານນີ້. ໂອ້ ໄປລອງເບິ່ງວ່ານັ້ນ. ໄປແລ້ວບໍ່ ສອງຄົນແບບຜູ້ດຽວຢ້ານ. ໂອ້ຍ ຊ່າງຢ້ານແທ້ເຮີ ບໍ່ ໂດຍ ບໍ່ຮູ້ແຫຼະ ລຸງບໍ່ຮູ້ແຫຼະ. ເອົາ ແລ້ວພີ່ນ້ອງເອີຍ ບາດທີນີ້ ບໍ່ໂຮງງານນະ ບໍ່ໄຮ່ນັ້ນນະ ມັນຊິບໍ່ຫົກບໍ່ນ້ອງ? ເປັນໄຮ່ເຂົາເດ້ ມັນມີໜອງຄືກັນເດ້ບ່ອນນັ້ນນະ ໄປຈັກ ໂອ້ ມື້ຄືນນີ້ບໍ່ເວົ້າເດ້ ຂຽດເນາະ. ເອົາ ເປັນຫຍັງ? ໂອ້ ຂີ້ເຂັບ ຂີ້ເຂັບລະວັນ ຕະຂາບມັນນະ ຫຍັບໄປລູກ. ວ່າຊິໄປການມື້ວານນີ້ ແຕ່ບໍ່ມີ ຕະບອນນະວ່າຢາກໄປ ແຕ່ບໍ່ຮູ້ ຄືບໍ່ພາກັນໄປມື້ຄືນນີ້ນະ? ຊວນຜູ້ໜຶ່ງ ແຕ່ຝົນຕົກ. ໂດຍ ຄັນມາມື້ຄືນນີ້ບໍ່ເວົ້າ ຝົນຕົກມື້ຄືນນີ້ຄັກອີ່ຫຼີ ແບບວ່າຝົນຕົກຟ້າບໍ່ໄດ້ຮ້ອງພ້ອມເນາະ ສະຫຼາເນາະ ມື້ຄືນນີ້ເນາະ. ໂດຍ ຝົນຕົກແບບວ່າຟ້າບໍ່ຮ້ອງ ມັນຊ່ຳຊິອອກຂຽດນະ ແຕ່ຟ້າດັງເຮົາຍັງວ່າຢ້ານ. ໄປໃສ? ເຂົາບໍ່ໄປແລ້ວ ມີແຕ່ລຸງເມືອເອົາລົດລຸງຫັ້ນແຫຼະ. ໄປການຢູ່ໄຮ່ບໍ່ມີອີກ. ໂດຍ ໂດຍ. ມື້ຄືນນີ້ຊິຫຼາຍຢູ່ ມື້ຄືນນີ້ ມື້ນີ້ແລ້ວ ມື້ນີ້ນະ. ໃສຍ່າງໄປໃສນະ? ຍ່າງໄປໃສ? ໄປເບິ່ງກິດຈະການ. ໂອ້ຍ ແລ້ວ ແລ້ວ ເອົາ ສະບາຍດີເດີອ້າຍເດີ. ສະບາຍດີ ບໍ່ໄດ້ອອກບໍ່? ບໍ່ມີ ມື້ຄືນນີ້ຫຼາຍເດ້ເນາະ. ໂອ້ຍ ຫຼາຍມື້ຄືນນີ້. ເວົ້າແລ້ວມື້ຄືນນີ້ເນາະ. ໂອ້ຍ ເຮົາເຈັບຫົວຊ່ຳນີ້ ຢາກຮ້ອນໆ ໜາວໆ ນີ້ເຮົານີ້. ເມືອຫາກິນຢາ. ບໍ່ໄດ້ຊື້ຢາເລີຍ ມາຫາວຽກ ບໍ່ໄດ້ໄປ. ເມືອແລ້ວທາງນີ້. ມີແຕ່ເມືອຫາກິນຢາຫັ້ນແຫຼະ. ເອົາ ພີ່ນ້ອງເນາະ ມີແຕ່ພາກັນກັບແລ້ວວ່າຊັ້ນວ່າ ທັງນ້ອງນຸ່ງລູກຫຼານ ພໍດີວ່າລຸງເມືອຊັກເສື້ອຜ້າ ພີ່ນ້ອງເອີຍ ອາບນ້ຳອາບໃນແລ້ວກໍກັບມາ ຍິນດີນຳສາວຫຼ້າ ເພິ່ນອັນວ່າ ນີ້ ປ້າ ລົດນະພີ່ນ້ອງເອີຍ ໂອ້ ສູ້ຊີວິດຂະໜາດໃດລົດນີ້. ຄັກແທ້ໆເດ້ ແຮງແທ້ໆລຸ້ນນີ້. ໄປພີ່ນ້ອງເອີຍເນາະ ເມືອເຮືອນພຸ້ນແຫຼະ. ໄປພີ່ນ້ອງເອີຍ ເອົາແລ້ວ ນ້ຳມັນລົດກໍຊິເບິດບາດທີນີ້. ອາກຸຍ ຂະມັງເດ້ພີ່ນ້ອງເອີຍນະ. ກະພິບແປັບໆຢູ່ບາດນີ້ ຊິຮອດໃສລະເຮີ? ອາກຸຍ ຊິຮອດບໍ່ລະບາດນີ້ເຮີ? ອ້າຍ ຢູ່ໄກເຕີບເຮືອນກໍໄດ້. ເອົາ ໄປພີ່ນ້ອງເອີຍ ໄປລຸ້ນເບິ່ງນຳກັນ ຊິເມືອກັນກ້ານຢູ່ທັງອັນວ່າ ໄຮ່ສາວກົງມີ ວ່າຊັ້ນວ່າ ພໍ່ໄກ່ວ່າ ຫາເລາະກ້ານເບິ່ງພຸ້ນກ່ອນເນາະ ວ່າມັນຊິໄດ້ຫຼືບໍ່ໄດ້ ພໍໄດ້ກິນບໍ່. ໂຕເນາະ ລົດຕົງຂ້າມມາ ອັນນີ້ກໍໂຮງງານ ມັນວ່າມັນ ພີ່ນ້ອງເອີຍ. ໄປ ນ້ຳມັນຊິເບິດລະ. ໂອ້ຍ ແວະຊື້ນ້ຳມັນເຮືອນນ້ອງແຕງກິງກ່ອນພີ່ນ້ອງ ເພິ່ນຂາຍນ້ຳມັນ. ແຕງກິງ ເອົານ້ຳມັນມາຂາຍລຸງແດ່ລູກ. ເອົານ້ຳມັນມາຂາຍແດ່ ນ້ຳມັນເບິດນີ້ ນ້ຳມັນມາຂາຍແດ່ນີ້ຫວາ ນ້ຳມັນລົດນະ. ເອົາມາຂາຍ. ຮະ ຕຸກເທົ່າໃດ? ເອົາມາ ເອົາມາ ເອົາມາຕຸກໜຶ່ງມາ ມາຕຸກໜຶ່ງເດີ. ໂອ້ຍ ພີ່ນ້ອງເອີຍ ນ້ຳມັນລົດເບິດ. ໃສ່ ເອົາໃສ່ ເອົາກະຈວຍມາແດ່ ອັນນັ້ນມັນນະ. ໂດຍ ນ້ຳມັນເບິດພີ່ນ້ອງເອີຍ ບໍ່ຮອດອັນວ່າເຮືອນໄດ້ນີ້ ຈັກໜ່ອຍຫຼັບກາງທາງຫັ້ນ ພໍແຮງແລ້ວ ເດິກແຫຼະ. ເອົ້າ ສະບາຍດີເດີ. ໂດຍ ສະບາຍດີ. ເອົ້າເຮີ້ຍ ສະບາຍດີເຮີ້ຍ. ໂດຍ ໂດຍ ກິນແລ້ວເຂົ້າແລງ ກິນແລ້ວເຂົ້າແລງ ແມ່ນແຕ່ກິນເຈົ້າ ໄດ້ຫຍັງກິນ? ໂດຍ ນ້ຳມັນເບິດ ອັນວ່າບໍ່ໄດ້ເຕີມນະ ເມືອແລງນີ້ກໍໄດ້. ເອົາ ເປີດລູກຫຼ້າ. ຂາຍນ້ຳມັນຕ້ອງເຕີມນ້ຳມັນເປັນເດ້ ເວົ້າ ຂາຍນ້ຳມັນເຕີມນ້ຳມັນບໍ່ເປັນກໍບໍ່ຈັກເວົ້າແລ້ວ ລຸງກໍໄດ້. ນີ້ອ່ະ ຕຸກລະ 50 ບໍ່? ໂດຍ. ເອີ ເອົາ ເອົາ ໂອ້ໂຫ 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 ເອົາ ເອົາ ຄຸມເອົາບາດນີ້ ຊ່ອຍກັນແມ່ກັບລູກເຈົ້າ. ປ້າ ເດັກປ້ຳຍັງເຕີມ. ເອີ ຂີ່ ບາດນີ້ຊ່ຳຊິຂີ່. ປິດບາດນີ້ລູກລະ. ມາແຕ່ກ້ານຂຽດພີ່ນ້ອງເອີຍ ບໍ່ໄດ້ຈັກໂຕເມື່ອກີ້ນີ້. ວານນີ້ຫຼາຍ ຂຽດອອກ ຫຼາຍຢູ່ມື້ວານນີ້ ແຕ່ວ່າບໍ່ໄດ້ມາແຫຼະມື້ວານນີ້ ແຕ່ວ່າບໍ່ມີໝູ່ໄປກ້ານຢ້ານວ່າ. ເອີ ເອົາ ປົງລົງ. ໂດຍ ເຂົາເຈົ້າຊວນໄປຊິດອກ ເປັນບ້ານມັນສະຫຼາຊິດອກ. ເອົາ ທອນ ດຽວໆ ຂ້ອຍມີໄວ້ 50 ຢູ່ ຢ່າຟ້າວ ຢ່າຟ້າວ ຢ່າຟ້າວ. ເອີ ໄດ້ຫຍັງກິນເກາະ? ໜໍ່ໄມ້ ແກງໜໍ່ໄມ້ ຕົ້ມ. ເອົາ ໂດຍ ຂອບໃຈເດີ. ຂອບໃຈ. ປ້າ ຖ້າເຈົ້າບໍ່ເອົາມາຂາຍນີ້ ພໍດີເບິດເທົ່ານັ້ນ ອ້າຍນ້ອຍເອີຍ ເຮົາມື້ນີ້ຊິໄດ້ຢູ່ເມືອອີກແລ້ວເຮົາ. ລອງທົດສອບເບິ່ງ ບໍ່ມີແນວເຮັດແຫຼະ. ເອີ ຊື້ມາແຕ່ຫວຽດແມ່ນບໍ່ອ້າຍ? ແມ່ນ. ເຮົາໄປແກ່ມາແຕ່ຫວຽດບໍ່? ແມ່ນ. ເອີ ສະບາຍດີລຸງ. ໂດຍ. 8 ລິດມາຊື້ມາ. ຮະ? ໄປຊື້ສອງຕຸກອັນ 8 ລິດມາ. ເອີ ລອງເບິ່ງ. ເອີ ມາລອງຂາຍລອງເບິ່ງ. ແຕ່ວ່າຈັບໄກ່ໄປຂາຍ ຊື້ມາເລີຍນະ. ເອົາໄກ່ນີ້ໄປຂາຍຢູ່ຫວຽດເລີຍໄດ້ບໍ່ອ້າຍ ຫຼືວ່າໄປຂາຍແຕ່ຕາມຊາຍແດນ? ຂາຍຢູ່ຫວຽດເລີຍ ໄກ່ເຖົ້າ. ເອີ ໄກ່ອ່ອນຂາຍຢູ່ບ້ານເຮົາ ຂາຍຢູ່ຫວຽດບໍ່ໄດ້ລາຄາ ໄກ່ເຖົ້າ ເອົາໄກ່ອ່ອນ ໄກ່ເຖົ້າໄດ້ ໄກ່ເຖົ້າ ເອີ 2 ໂລ 5 ຂຶ້ນເມືອໄດ້. ເອີ ມັນມາຊື້ອົບເດ້ ພວກການອົບກະຕີ. ເວົ້າງ່າຍວ່າຄືເຂົາມັກອົບມັກໜຽວໆແດ່ເນາະ. ເອີ ອົບກັບແກ້ມ. ເອົາເສື້ອມາໃຫ້ພໍ່ນຸ່ງນະເວີຍ. ໂອ້ຍ ບໍ່ນຸ່ງກໍໄດ້ດອກ ມີແຕ່ເຮົາຊິໄປແລ້ວບັດນີ້ນະ. ໂອເຄຊັ້ນນະອ້າຍເອີຍ ສະບາຍດີເດີຊັ້ນເດີ. ໂດຍ ໂດຍ. ອາບນ້ຳແລ້ວ. ໂດຍ. ມາກິນເຂົ້າກ່ອນ. ບໍ່ເປັນຫຍັງ ອັນໄລ່ຢູ່ດອກ. ໂດຍ ໂດຍ. ປູ້ ມ່ວນຂະໜາດເລີຍເນາະ. ໂດຍ. ຄືນນີ້ລຸງເອີຍ ຈະວ່າໃດ ວ່າໃດ ຜ້າຫ້ອງ ຜ້າເຫຼື້ອມມາຕັດເອງ ມັນໃຜບໍ່ຮູ້ເປີດ ຈົນແຈ້ງ. ໂອ້ຍ ມັນກໍດັນລົງມາແລ້ວ ມັນກໍປົກກະຕິນັ້ນນະ. ບາດນີ້ຄົນເຊົາລະ ຄົນເຊົາລະແນມຕະຫຼອດເຮືອນແດງຫັ້ນວ່າ ໂອ້ ໄຟທາງເພິ່ນຄືບໍ່ລຸກຊະ. ບາດນີ້ເຊົານີ້ແຫຼະວ່າ ພວກມາເຮັດເຮືອນແບບ ເຂົ້າໄປເບິ່ງວ່າ ນີ້ຊຸມເຈົ້າບໍ່ໄດ້ເປີດນີ້ ມັນຕັນ ມັນດີດລົງ ຟ້າດັງແຮງ ມັນນີ້ນະ ມັນດີດລົງ. ໄປວ່າຢູ່ ໄປວ່າ ແມ່ ໄປວ່າເຈົ້າ ລາວກະຫາບໍ່ເປີດ ໄປວ່າເປີດບໍ່ໄດ້. ໂອ້ຍ ໃສ່ ເຄີຍໄດ້ຢູ່ ໄຟຟ້ານີ້ບໍ່ເຄີຍໄດ້ອັນ ເຊບຕີ້ ແນວກັນຊັອດ. ເອີ ແນວເຊບຕີ້ ເຂົາເອີ້ນເຊບຕີ້. ເອີ ຄືຟ້າດັງ ອັນວ່າສຽງດັງອີ່ຫຍັງຊີ້ ແຕ່ວ່າສຽງຕູ້ສຽງຫຍັງນີ້ບໍ່ເປັນຫຍັງ ແຕ່ວ່າພວກຟ້າດັງ ພວກອັນນີ້ນີ້ ມັນຕັດຢູ່ແລ້ວ. ສົມມຸດວ່າເຮົາສຽບໄຟສຽບຫຍັງຊີ້ ມັນຊັອດເລີຍ. ອາຈານລາວບອກແລ້ວເດ້ວ່າມື້ນັ້ນນະ ຄັນໄດ້ຍິນສຽງຟ້າຮ້ອງມັນຕັດເອງ ລາວກໍບໍ່ເຊື່ອເດ້. ຕັດເອງ ເຮົາຄິດວ່າມັນຕັດແລ້ວມັນຊິຂຶ້ນເອງຫັ້ນນະ. ບໍ່ແລ້ວ ເຮົາຕ້ອງມາເປີດເອົາຂຶ້ນໄວ້. ເອົາຄັດເອົາມັນຫັ້ນເດ້ ຄັດເອົາມັນ ໂຕນີ້ມັນດີດລົງມາຫັ້ນ. ຊ່າງເຮັດເຮືອນມາເປີດ. ໂດຍ. ໂອ້ ຜ້າເຫຼື້ອມວານນີ້ມັນມາ ເພາະວ່າບໍ່ມີໄຟ ໄຟຟ້າບໍ່ມາ ເຂົາວ່າມັນຕັດ. ໂອ້ຍ ເພິ່ນວ່າບໍ່ໄດ້ເຮັດເຮືອນແລ້ວມື້ນີ້ ເພິ່ນວ່າ. ບັດມາເບິ່ງ ເພິ່ນກໍເບິ່ງໃຫ້ ເອີ ມັນລົງ. ມັນຕັດ ມັນຕັດເອງມັນ ບໍ່ແມ່ນວ່າ ອັນນີ້ໄດ້ ຊັ້ນຊິວ່າເຊບຕີ້ບໍ່ ຄັນນັ້ນເນາະ. ຄືເດັກນ້ອຍ ຄືເດັກນ້ອຍຫຼາຍແບບນີ້ນະ ບາງເທື່ອເຂົາສຽບປັກຟົງປັກໄຟຊີ້ ບາງເທື່ອແຫຼະ ມັນຊັອດປຸບແຫຼະ ມັນຕັດເລີຍ. ໂອ້ ມັນປອດໄພ ບາງເທື່ອແບບວ່າມືເຮົາປຽກເຮົາຫຍັງ ເຮົາປິດດອກຟົງດອກໄຟຊີ້ ມັນດູດປຸບແລ້ວກໍມັນກໍຕັດໂລດ ແລ້ວກໍ ເຂົາອັນພວກອັນລັດມາຂາຍຫັ້ນ ເຂົາວ່າມັນຂາຍແບບຊ່ວຍເຫຼືອ ເອົາເກັບຕົ້ນທຳອິດລະ 100,000 ແລ້ວວ່າ. ໂດຍ. ອັນນີ້ມາເກັບແຕ່ລະເດືອນອີກ ເຂົາວ່າ ບໍ່ ເຂົາວ່າ ບໍ່ມີດອກຊ່ວຍເຫຼືອນະ ມັນຊື້ມາລ້ານລ້ານນີ້ ມັນຂາຍລ້ານຫົກລ້ານເຈັດພຸ້ນ. ນັ້ນແຫຼະ. ແຕ່ວ່າເຂົາເກັບລາຍເດືອນເອົານັ້ນນະ. ທີມງານຊ່ວຍເຫຼືອເພິ່ນຊ່ອຍເບິດແລ້ວ ເຂົາວ່າ ເພິ່ນຊ່ອຍ. ເພິ່ນຍິນອາຈານລາວວ່າ ອັນນັ້ນມີຊື່ແລ້ວ ກໍຊິ ໂດຍ ບໍ່ ຄັນວ່າເຮົາຊື້ເອງກໍປະມານລ້ານ ລ້ານສອງ ຄັນວ່າເຂົາມາ ອັນນີ້ມັນ ເຂົາມາຈ່າວຂາຍໃຫ້ນະ ຈະເງິນດາວນັ້ນປະມານລ້ານຫົກລ້ານເຈັດພຸ້ນແຫຼະ ລ້ານເຈັດລ້ານແປດພຸ້ນແຫຼະ. ເກັບຄູ່ເດືອນ ເກັບຄູ່ເດືອນ ຈັກຄູ່ເດືອນມັນວ່າ ມັນເທົ່າຈຸບພຸ້ນແລ້ວ ເຫັນບໍ່? ມັນວ່າຂອງລັດຊ່ວຍເຫຼືອ ຄືມາເກັບເງິນເຂົາວ່າ. ບໍ່ແມ່ນຂອງລັດ ເຂົາເຈົ້າ ຄືເຂົາເຈົ້າເອົາມາ ເອົາຊື້ອັນນີ້ມາຂາຍໂດຍຕົງຫັ້ນແຫຼະ. ເອີ ວ່າມາຂາຍ ມາຂາຍໂດຍຕົງ ແຕ່ມາຂາຍເງິນຜ່ອນ. ມາຂາຍເງິນຜ່ອນ ລາວວ່ານີ້ແຫຼະ ມາຂາຍເງິນຜ່ອນ ອາຈານລາວວ່າຊ່ວຍເຫຼືອ ລາວຊື້ເບິດແລ້ວ ອັນກັນຊັອດກັນເຊັດກະ ໂດຍ ເພິ່ນມາ ນີ້ ເພິ່ນມາ ເວົ້າງ່າຍວ່າ ມາຜ່ອນໃຫ້ເຮົາຜ່ອນນັ້ນແຫຼະ ແລ້ວເຂົາເຈົ້າອ້າງແນວນັ້ນແນວນີ້ ມັນບໍ່ນີ້ດອກ ຮະ ພວກເຮັດອັນນັ້ນແອງປາກໍແລ້ວແຫຼະ ຄັນເຂົາຂອງໝູ່ ຂ້ອຍວ່າໄກ່ກັບຕະບອນ ມາແຕ່ການຂຽດ ເຂົາເທອັນນີ້ຊື່ຍັງ 8 ລ້ານ ໂອ້ໂຫ ມັນງ່າຍ ແມ່ນແຫຼະ ເທ ບໍ່ແມ່ນຕ້ອງເວົ້າດອກ ແພງອີ່ຫຼີ ແລ້ວເພິ່ນບໍ່ຮູ້ວ່າເພິ່ນຊິຂຸດເຮັດຫຍັງນະ ຕອນແລກຂ້ອຍບໍ່ເຂົ້າໃຈເດ້ ນ້ອຍເອີຍ ເພິ່ນຂຸດລົງໄປແລ້ວບັດເທພື້ນນະ ບັດເທບັດ ທຳມະດາເທ ໂດຍ ເລີຍ ກາຍໜ້າດິນເລີຍ ເທໃຫ້ມັນກາຍໜ້າດິນ ປົກກະຕິເທມັນກາຍໜ້າດິນ ເວລາຝົນຕົກ ໄດ້ຂຸດອີກນີ້ ຫຼຸບລົງມາບາດນີ້ແຫຼະ ບາດນີ້ແຫຼະ ສົມມຸດວ່າຝົນຕົກມາ ນ້ຳໄຫຼເຂົ້າຫັ້ນເບິດ ແມ່ນ ບໍ່ເຂົ້າໃຈນຳເຂົາເຈົ້າ ເຈົ້າຂອງເຮືອນກໍຕ້ອງໄດ້ຂຸດທາງໜ້າອີກ ເປັນຈັ່ງໃດ ໂດຍ ຂຸດໄປແລ້ວ ຂຸດອອກໄປອີກນະ ເບິ່ງໝາເຂົາເຕັມ ບໍ່ມີ ເຈົ້າຂອງເຮືອນບໍ່ເບິ່ງ ໂອ້ຍ ບໍ່ປີ້ແລ້ວ ຂ້ອຍນັ່ງເຝົ້ານີ້ຍັງເບິ່ງຍັງຫຼາຍນີ້ ບໍ່ປີ້ແລ້ວ ແນວມັນແຫຼະນັ້ນນະ ຂະໜາດຂ້ອຍນັ່ງເຝົ້າຍັງຫຼາຍນີ້ ຫຼາຍເດ້ ມັນແລ່ນ ໝາກໍມັກແລ່ນ ເຂົາປູໃໝ່ໆ ບໍ່ ໝາມັກຄືຫຍັງນີ້ ອັນວ່າກັບອັນນີ້ນີ້ ເຫັນບໍ່ ຂ້ອຍມານັ່ງເຝົ້າຍັງເຕັມ ເພີນປິ່ນໜ້າໄປທາງອື່ນມັນມາເຕັມແລ້ວ ໂດຍ ເວົ້າງ່າຍວ່າ ອັນນີ້ກັບອັນວ່າໝານີ້ມັນຫ້າມກັນບໍ່ໄດ້ໃດ໋ ເທພື້ນໃໝ່ນີ້ ໂອ້ ເພິ່ນລົງໄປໃຫ້ພໍ່ໝໍໄກ່ພຸ້ນບໍ່ນະ ເອົາປະກັນຂຽດ ລະບອນກັບອັນວ່າພໍ່ໄກ່ ຫັ້ນເດ້ ລະບອນກັບພໍ່ໄກ່ມາ ໃຜຊະພຸ້ນນະ ທາງພຸ້ນນະ ພາກນັ້ນ ບໍ່ແມ່ນອັນນີ້ບໍ່ ບໍ່ແມ່ນອັນວ່າແມ່ນີ້ບໍ່ ບໍ່ແມ່ນແມ່ແສງ ອັນແມ່ແສງພໍ່ແສງບໍ່ ບໍ່ ພາກເມືອງນັ້ນ ເຫັນເຂົາເຈົ້າມາກ້ານກັນ ໂອ້ຍ ມາ ຄັນມາມື້ຄືນນີ້ນະ ບໍ່ໄດ້ເວົ້າ ຂຽດນະ ວານນີ້ຫຼາຍຂຽດ ທັງຂຽດທັງກົບ ເຂົາເວົ້າ ຝົນຕົກແຮງເດ້ ແຕ່ມື້ນີ້ມັນບໍ່ຄ່ອຍໄດ້ດອກ ມື້ນີ້ນະ ມື້ນີ້ບໍ່ໄດ້ດອກ ວານນີ້ຂຽດນ້ອຍກໍຫຼາຍອອກ ແມ່ນ ໂອ້ ຂຽດນ້ອຍແກງໃສ່ໃບມະຂາມ ຕະຫຼາດເຊົ້ານີ້ ໄປຮອດບໍ່ມີຈັກໂຕ ໄປອັນວ່າ ແກງໃສ່ຂຽດ ອັນແກງໃສ່ໃບມະຂາມອ່ອນແຊບໂພດເດ້ ຂຽດນ້ອຍຫະ ຂ້ອຍບໍ່ກິນໄດ້ແນວນີ້ ແມ່ນບໍ່? ເອົ້າ ຄື ຂຽດ ກົບ ອຶ ອຽນ ຂ້ອຍບໍ່ໄດ້ກິນ ບໍ່ຢາກບໍ່ນ້ອຍ? ບໍ່ຢາກ ຕະກີ້ກິນໄດ້ ເປັນບ່າວກິນຢູ່ ຄາດຽວນີ້ມັນກໍຄືຕາເຍືອງເອງ ຄືເຮົາຕະກີ້ ແຕ່ຄືກັນນະ ແຕ່ເຮົາແຕ່ເປັນຜູ້ບ່າວ ບັດງູນີ້ ງູເຫົ່າ ງູສິງ ງູຫຍັງກິນເບິດ ຂ້ອຍໄປນຳຫຼີນຳໝູ່ຄົນລາວ ແຕ່ວ່າບັດທີນີ້ແບບ ພໍໃຫຍ່ມາແລ້ວ ອັນນີ້ເຖົ້າມາແລ້ວ ບັດງູເຫັນຊື່ໆກໍຢ້ານບັດນີ້ ເສື້ອໂຕນີ້ມັນມີສີ່ໂຕ ເຂົາວ່ານຸ່ງໂຕດຽວຕະຫຼອດ ສີ່ໂຕບໍ່ໄດ້ແຊກນີ້ນະ ໃຜຊິເວົ້າວ່ານຸ່ງໂຕດຽວນະ ໃສ່ແຕ່ໂຕດຽວຕະຫຼອດ ນັ້ນແຫຼະ ມັນກໍນຸ່ງແຕ່ໂຕດຽວແຫຼະແບບນັ້ນ ຂະມັງແລ້ວ ສີ່ໂຕຄືກັນເລີຍ ໂດຍ ລູກຈະກິນໜໍ່ໄມ້ກໍເອົາໜໍ່ໄມ້ ບໍ່ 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 ບໍ່ເປັນຫຍັງ ບໍ່ເປັນຫຍັງ ຂາວນີ້ໜໍ່ໄມ້ ຕົ້ມແລ້ວ ຕົ້ມແລ້ວ ສຸກແລ້ວ ສຸກແລ້ວ ຖາມຫຍັງເອົາມາ ເອົາມາໂລດ ຄັນສຸກແລ້ວນະ ກະນຶກວ່າຍັງບໍ່ທັນໄດ້ຕົ້ມໄດ້ຫຍັງນະ ໂອ້ຍ ຢ່າໄປຖາມວ່າ ຢູ່ເຮືອນນະມີແຕ່ຄົນຂີ້ຄ້ານຢູ່ມື້ນີ້ນະ ໂອ້ຍ ຈັກຊິເວົ້າແນວໃດ ບໍ່ຕິເພິ່ນຕິໂຕດອກພີ່ນ້ອງເອີຍ ຝົນຕົກມາໜາວ ນອນໃຜນອນມັນ ນຸ່ງແຕ່ໂຕດຽວມັນກໍເໝັນແລ້ວເນາະ ໃຜຊິຢູ່ໄດ້ຕິນ້ອຍ ສີ່ໂຕ ຂ້ອຍຊື້ກໍມັກເດ້ ມັກແຊກອັນດຽວນີ້ວ່າ ແຊກນ້ອຍແຊກໃຫຍ່ ສີດຽວສີດຳໝົດ ໄລ່ບໍ່ລະວອນ ມີແຕ່ໜຶ່ງສີຂຽວ ໂອ້ຍເນາະ ເຂົາກິນຂີ້ອອກແລ້ວຫາກໍໄປເວົ້າ ພາໄປຈັບເຈືອແລ້ວບັດມາບັດບໍ່ໄດ້ຈັກໂຕ ຍັງດີເດ້ນ້ຳມັນລົດລຸງບໍ່ເບິດມື້ກີ້ນີ້ ຍັງດີເດ້ວ່າ ອັນນີ້ແມ່ນຫຍັງຫັ້ນນະ ຄືຈົກມາແບບນັ້ນ ຮະ ເອົາແກງບໍ່? ຕົ້ມ ເອົ້າ ເຈົ້າຄືບໍ່ເອົາໃສ່ຖົງຢາງ ຍົກມາເປັນໝໍ້ເລີຍບາດນີ້ ອ້າວ ວາດສະໜາພໍ່ໃຫຍ່ເຮີມຊິໄດ້ກິນ ບໍ່ຕ້ອງເອົາຫຼາຍປານໃດເດີ ເອົາພໍດີຈັກສອງສາມຍອດນີ້ພໍ ບໍ່ແມ່ນ ລຸງວ່າໄປຈິງເອົາໜ້ອຍໜຶ່ງກໍເລີຍໄປຫັ້ນໃຫ້ລຸງ ບໍ່ນະ ເຮົາກິນມາແລ້ວ ບໍ່ ກິນມື້ອື່ນກໍບໍ່ແຊບເລີຍ ໂອ້ຍ ກິນມື້ດຽວແຊບ ໃຜໄປຫານະ? ຂ້ອຍນີ້ໄປ ເອົາ ລູກສາວບັກໃຫຍ່ ຄືບໍ່ໃຫ້ລູກສາວໄປ? ປະໂທ້ ຢ່າຮຽນເຮັດເດີແບບນີ້ເດີ ຢ່າຮຽນເຮັດເດີລູກເດີ ໃຫຍ່ປານນີ້ ມື້ວານນະລັດໄປຫາເນາະ ລຸງຮູ້ບໍ່? ໄດ້ບໍ່? ສາມຄົນຈັກຊິດີ ບໍ່ພໍກິນ ບໍ່ອາຍແມ່ເຈົ້າຈັກນີ້ເລີຍບໍ່? ແມ່ໄປຫາຈົນເຫຼືອຢູ່ເຫຼືອກິນ ບໍ່ ລຸງ ລຸງຮູ້ບໍ່? ວ່າ ເຮົານະໄປຫານະ ສະວີ ເຈົ້າມາໃສ່ຕະກ້າລົດຂ້ອຍໂລດ ບໍ່ຕ້ອງໃສ່ຖ້ວຍ ມາໃສ່ນີ້ ບໍ່ເປັນຫຍັງ ມາໃສ່ນີ້ໂລດ ມາໃສ່ນີ້ໂລດ ບໍ່ຕ້ອງໃສ່ຖົງຢາງຖົງເຢິງດອກເນາະ ຂອບມຸກຂອບໃຈຫຼາຍໆ ຂອບບຸນຂອບຄຸນຫຼາຍໆ ໂດຍ ບໍ່ຕ້ອງໃສ່ກໍໄດ້ນ້ອຍເອີຍ ຖົງຢາງນັ້ນ. ເອົາ ຊິກິນ ກິນ ກິນ ເອົາໄວ້ກິນ ເອົາໄວ້ລູກຫຼ້າ ພໍ ບໍ່ໃສ່ລະ ຂອບໃຈຫຼາຍໆ ໂດຍ ໄປແລ້ວລູກຫຼ້າ ສະບາຍດີປ້າລຸງນີ້ເດີ ເດີ ໂດຍ ໂດຍ. ໂອ້ ລຸງ ເຮົາໄປຫາກໍລ້ຽງນະ ເຮົາຈະເປັນໂຕ ບໍ່ໃສ່ຢານ້ອຍ ບໍ່ໃສ່ຢາໄດ້ນະ ໃສ່ຕະກ້ານີ້ແຫຼະ ໂດຍ ໂດຍ. ເຮົາໄດ້ຊ່ຳນີ້ແລ້ວທຳໄມ? ໂອ້ ເປັນສາວຊື່ຕາດິບຕາດີ ແຕ່ວ່າບໍ່ເທັກ ບໍ່ພໍກິນວ່າຊັ້ນວ່າ. ບໍ່ ລຸງ ລຸງຮູ້ບໍ່? ບັດໄປຫໍ່ກໍໜໍ່ໄມ້ນະ ເຂົາຂຸດແລ້ວນີ້ ບັດເຮົາໄປຂຸດນະ ຊ່ຳພີໜຶ່ງ. ບໍ່ມີຂອງແຖມ ບໍ່ມີແຫຼະຊຸມື້ນີ້ນະ. ໂຕສີແດງຂ້ອຍໄດ້ 73 ຜາ. ບໍ່ ມັນປ່ຽນໄດ້ 73 ຂວດ. ປ່ຽນຢູ່ສະບາຍ. ບອກງ່າຍວ່າເຮົາແລກປ່ຽນເອົາເດ້. ຜາລະຂວດເລີຍ. ວ່າ ເຮົານະບໍ່ໄຫວດອກ ຂຸດໄປຮອດພີ້ ບໍ່ໄຫວ. 73 ຂວດ. ໂດຍ. ລູກຫຼານນະຫາແຕ່ໜໍ່ໄມ້ ໜໍ່ໄມ້. ກິນເຂົ້າແລ້ວເຊົ້າຢ່າລົງ. ໄປແລ້ວ ໄປແລ້ວ. ຂີ້ໝູກໍຂີ້ໝູ ບໍ່ແມ່ນວ່າຊິແມ່ນແນວໄດ້ກິນນຳນະ. ແນວບໍ່ໄດ້ກິນນຳກໍຍັງມາສອນສູ່ໝູ່ຟັງ. ໂອ້ຍ ຂະມັງເດ້ພີ່ນ້ອງເອີຍເນາະ. ເອົາເນາະ ຂອບມຸກຂອບໃຈຫຼາຍໆ. ແມ່ນ້ອງແຕງກິງລາວໄປຫາໜໍ່ໄມ້ ຕົ້ມໜໍ່ໄມ້ແລ້ວ ລາວແບ່ງໃຫ້ວ່າຊັ້ນວ່າ. ເມືອກິນເຂົ້າກ່ອນພີ່ນ້ອງເອີຍ ລຸງກໍໄດ້. ເອົາເນາະ ພີ່ນ້ອງ ສຳລັບຄລິບນີ້ກໍໄປເດີພີ່ນ້ອງເດີ. ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ໝາກກ້ວຍບໍ່ຢ້ານເພິ່ນລັກບໍ່ນີ້ພີ່ນ້ອງເນາະ. ໄປແລ້ວພີ່ນ້ອງ.